ມາມື້ນີ້ເຮັດຫຍັງແຄທ? ສະບາຍດີກ່ອນ. ອໍ ຕ້ອງສະບາຍດີອະ. ເຮົາເປັນຄົນມີມາລະຍາດ. ເອີ ລາຍການເພິ່ນວ່າຊັ້ນຊະ. ສະບາຍດີ ຄືຊິອ່ານຂ່າວນີ້ແຫຼະ. ເອີ ມື້ນີ້ເຮົາຊິມາເຮັດ ບໍ່ຮູ້ວ່າເຂົາເອີ້ນຫຍັງແທ້ ແຕ່ແບບວ່າເທົ່າທີ່ຈື່ມາຫັ້ນນະ ເຂົາເຈົ້າເອີ້ນວ່າ ຟຣຸດແຄນດີ້ ຫຼື ແຄນດີ້ຟຣຸດ ຫຼື ຫຍັງສັກຢ່າງນີ້ແຫຼະ ກໍບໍ່ຈື່. ກໍຄືການຕົ້ມນ້ຳຕານ ແລ້ວກໍເອົາໝາກໄມ້ສຸກສຽບໃສ່ໄມ້ ແລ້ວກໍໄປຜັນວິ້ງມາ ເຮົາກໍໄປປັກໄວ້ໃຫ້ມັນເຢັນ ແລ້ວມັນກໍຊິເປັນກອບໆ ຫວານໆ ຂ້າງນອກ ແລ້ວຂ້າງໃນກໍເປັນແບບສົ້ມໆ ໝາກໄມ້ຫັ້ນນະ. ເຄີຍເຫັນລະ. ເອີ ເບິ່ງໃນຢູທູບ. ແຕ່ເຮົາກໍຢາກລອງແບບ ມັນກໍເປັນຊາເລັນໜຶ່ງ ກໍເຫັນແຄທຊ່ວງນີ້ກໍວ່າງໆນະ ແບບ ເອີ ກໍບໍ່ມີ ເອົາຫວາ ເອົາຫວາ ວຽກຫຼາຍຊ່ວງນີ້ ກໍບໍ່ວ່າງ ບໍ່ວ່າງ ກໍຫາເວລາເຟດໂຕອອກມາ ເພື່ອທີ່ຈະມາເຮັດອັນນີ້ໃຫ້ແບບແຟນຄລັບໄດ້ເບິ່ງ ເຫັນວ່າແບບແຟນຄລັບຮຽກຮ້ອງມັກຫວານ ໃຫ້ແຟນຄລັບ ແລ້ວແຟນຄລັບວ່າໄງ ພີ່ນ້ອງຊັນເອງ ແບບລຸງປ້າອາວອາຍ ແລ້ວແບບ ບໍ່ເຫັນເຮັດຄລິບແລ້ວ ຫຍັງເປັນຫຍັງບໍ່ໄດ້ເຮັດແລ້ວຫວາ ຄືແບບເອົາ ເຫັນແບບເອັຟຊີຮຽກຮ້ອງມາຫຼາຍ ກໍເລີຍເຮັດໂຕມາເຮັດໜ້ອຍໜຶ່ງຊະ ໃຫ້ເຂົາເຈົ້າແບບເຊົາຄິດຮອດຄິດເຖິງ ວ່າເຮົາແບບເຮັດວຽກສຳຄັນເດີຫົວໜ້າ. ມີຫຍັງກໍບອກເລີຍ ອີ່ຫຍັງຊິອັບຂຶ້ນກໍບອກໄປເລີຍ. ບໍ່ມີ ໂອ້ຍ ຢູ່ຫ້ອງການເຮົາແຮັບປີ້ດີ ແທ້ ແທ້. ອັນລໍ້ລວມເຮົາຊ່ວງນີ້ແມ່ນເປັນຊ່ວງ How to Cook. How to Cook ສັ່ງ ເອີ ມັນຈະເປັນແບບສະເປຊຽວຈັ່ງໃດ? ມື້ນີ້ເຮົາມີຕາກ້ອງໄງ ແຕ່ລະເທື່ອເຮົາບໍ່ມີ ເຮັດທີ່ຖ່າຍເອງ ມີແບບນ້ອງນ້ອຍໜ້າຮັກເຂົ້າມາຊ່ອຍຈັບກ້ອງ ຈັບກ້ອງຊີ້ ດຽວຈະຂຶ້ນບາບໃຫ້. ເອີ ເຖິງນ້ອງຊິເມື່ອຍຫັ້ນນະ ເຮົາ ໂປຣໂມດກ່ອນແມ່ ເອີ ໂປຣໂມດບາບແລ້ວ. ໂປຣໂມດເດີ ເດີ ຂຶ້ນແບບຕຶກໆໆໆ ນີ້ເລີຍ. ເອີ ເຖິງນ້ອງຊິຮຽນການທະຫານມາເມື່ອຍກະຢ່າຫັ້ນນະ ກະຢ່ານ້ອງ. ມື້ນີ້ພັກ ມື້ວານນີ້ຮຽນ. ເອົາ ນ້ອງຮຽນແຕ່ວັນເສົາ ແລ້ວມື້ນີ້ວັນທິດ ມາຖ່າຍວັນທິດ ແລ້ວກະແບບເຖິງນ້ອງຊິຕ້ອງການທີ່ຈະພັກຜ່ອນກະຢ່າ ເຮົາກະຖືນ້ອງມາກ່ອນ. Strawberry. ອັນຕໍ່ໄປຕ້ອງເວົ້າພາສາອັງກິດເດີ. ໂອເຄ and then mulberry, lemon. ອັນນີ້ມັນຈະເປັນນຸ້ມໆ ແບບ ເອີ ແບບພວກເຮັດວຽກແບບ ເຮັດວຽກຫ້ອງການແລ້ວຮູ້ສຶກຄຽດນະ ຊື້ໄປຫຼິ້ນໄດ້ ມັນແບບ ມັນລົງໃສ່ໄດ້ ແບບມັນເປັນແບບຈັ່ງຊີ້ນະ ຈັ່ງຊີ້ຫັ້ນນະ. ມັນຕ້ອງຄຽດປານນັ້ນພຸ້ນຫວາ ຢູ່ຫ້ອງການແຕ່ລະ ບໍ່ແມ່ນ ເຮົາແນະນຳຄົນອື່ນ ອໍ ເຮົາບໍ່ໄດ້ ຄືວ່າມັນສ່ວນໂຕຫຍັງຊັ້ນເນາະ. ຫ້ອງການເຮົານະ ແຮັບປີ້ຈະຕາຍ ກິນຕະຫຼອດ. ອັນແນະນຳ ອັນນີ້ແມ່ນແບະແຊ ແບະແຊ ມັນເຮັດດ້ວຍຊິລິໂຄນ. ໂນ ເອົາ ຊິລິໂຄນເຮົາຈະກິນບໍ່ໄດ້. ເອີຫວາ ເອີ ຊິລິໂຄນທີ່ຢູ່ໃນນົມ. ດຽວ ດຽວ ເອົາຫວາ ພີ່ຂາ ໄມ່ໄດ້ຄ່ະ ໜູຈະເລ່ນໄມ່ໄດ້ນະລູກ. ອັນນີ້ນ້ຳຕານ ຝັງໄວ້ ຝັງໄວ້ ກາຫຍັງ ອີກແລ້ວ ອີກແລ້ວ. ເອີ ອາຫານຫຼັງຈ້າ ເລີ່ມຕົ້ນຈາກເຮັດໝາກໄມ້ກ່ອນ. ເຈົ້າເປັນຄົນຕົ້ມນ້ຳຕານໄປ ແຕ່ເຮົາຊິປອກອັນນີ້. ມັນເປັນວຽກທີ່ໃຊ້ຫົວຄິດຫັ້ນນະ ຄືມັນຕ້ອງໄດ້ຕວງ ຈັກອີ່ຫຍັງອີ່ຫຍັງ. ເອີ ເອົ້າ ເຈົ້າວ່າເຮົາບໍ່ມີ ເຮົາຕ້ອງໃສ່ປະມານ ໃສ່ໄປໂລດ. ເບິ່ງຄລິບເຂົາເຈົ້າຈະຕົ້ມເອົານ້ຳຕານລົງກ່ອນ ແຕ່ເຮົາຢ້ານມັນໄໝ້ ເພາະເຮົາມີປະສົບການແມ່ນມັນມັກໄໝ້. ແລ້ວອັນນີ້ນະ ຈາກການທົດລອງຂອງໄອບີ ເບິ່ງຕ້ອງຊູມແລ້ວລະລູກ. ເປັນການທົດລອງຂອງໄອບີລ້ວນໆ ຕັ້ງແຕ່ອັນໂກໂກ້ແລ້ວເດີ. ດຽວ ເອົາຫວາ ໂອເຄ ຈາກການ ກ່ອນຊິເປັນຫ່ານ້ຳນະ ຂໍເລົ່າ ເລີຍວ່າເປັນໜູລອງຢາໃຫ້ລາວກ່ອນເດີ. ໂກໂກ້ນະ ເຄັມໆຊະ. ເຂົາຮ້ອງນົວ. ອຸ້ຍ ເອີ ຢາກຖາມອີກກ່ອນໃໝ່ກໍບອກຢູ່ ລະວ່າຈູດເຂົາແກັດໃສ່ກັນ. ບໍ່ ເມື່ອກີ້ກໍຄືວ່າມັນຊິບໍ່ແຮງຫັ້ນນະ. ເຈົ້າກໍເບິ່ງແກັດດູ ເຮົາກໍ ເອີ ຫຍັບໄປເອີຍ ເອີ ເອົາແລ້ວ ໂອເຄ ແລ້ວ ແລ້ວນະ ວຽກນີ້ແລ້ວໄປແລ້ວ. ມັນໃສ່ຕອນໃດວະ? ບໍ່ຮູ້. ເອີ ໃສ່ໂລດ ໃສ່ໂລດ ໃສ່ເລີຍ. ເຮົາໃສ່ຫຼາຍບໍ່? ບໍ່ຮູ້ ບໍ່ຮູ້. ຕາຍ ລະຜູ້ຊີມແມ່ນໃຜ? ເຮົາເອງ ສາມຄົນຈ້າ. ແມ່ນຫຍັງ? ເປັນການຕັດສາຍໃຍ ເປັນພີ່ນ້ອງກັບສະໄປເດີແມນນີ້ ມີໃຍຫຼາຍ. ມຸກອະໄລເນຍ. ມາ ເຈົ້າຄົນໄປ ເຮົາຊິສຽບໝາກໄມ້ຖ້າ ເອົາໄມ້ຂຶ້ນມາໃຫ້ເຮົາ. ສາມຄົນເຮົາຊິກິນໝົດບໍ່? ຄັນເຫັນໝົດ ເບິດ ເບິດ. ໝົດຫຍັງ? ໝົດສະພາບ ເບົາຫວານຂຶ້ນຕາແທ້ໆ ຄັນກິນເບິດນີ້. ຄັນຜູ້ຂີ້ນະມາເຕະເຮົາໂລດນະ. ຢຸດ ຢຸດ ເຂົາເຈົ້າວ່າໃຫ້ສັບກ່ອນ ເອົາທິຊູສັບ ບໍ່ໃຫ້ມັນປຽກ. ເອີ ຄົນລະສັບ ມາໂຍນເລີຍ ລິ້ງ ລິ້ງ. ມ່ວນເນາະ. ລູກດຽວຫວາ? ເອີ ໄມ່ລະລູກ ຂອງອ້າຍຕົວນີ້ ຂອງ ດຽວ ດຽວ ອັນນີ້ຂອງແຄທ ມັນເບິ່ງກັບຫຸ່ນເດ້. ດຽວ ເນົ່າ ເນົ່າ. ຂອງອ້າຍໂຕນີ້ ກໍຍັງວ່າ ໂຕນີ້ຂອງນ້ອງ. ເຂົາຊິສຽບຈັ່ງໃດ ໄມ້ກໍໃຫຍ່ຫົວມໍເລີຍ. ເຮົາແທກກ່ອນແມ່ ມັນໃຫຍ່ກວ່າສ່ຳໃດ. ແບບ ເຮົາຍືດໆໃຫ້ເຂົາເຈົ້າເບິ່ງໄດ້ໄໝ? ຍືດໆ ອຸນຫະພູມ 30. ເຂົາບອກເຈົ້າເອົາຈອກມາ ເຂົາບອກແລ້ວ ບ່ວງຄົນສັ່ນຊະ. ແລ້ວ ມັນຊິສຸກແລ້ວ. ເປັນຫຍັງເຂົາຄືບໍ່ຈຸ່ມໄວ້ແລ້ວກໍແລ້ວ? ບໍ່ຮູ້ນຳເຈົ້າ. ເດ້ ແຕ່ເຈົ້າຕ້ອງໄປເປົ່າໃຫ້ມັນເຢັນ. ເອີຍ ມັນກໍໂອເຄຢູ່. ເຮົາເປົ່າກ່ອນ ເຮົາເປົ່າກ່ອນ. ເປົ່າໃສ່ພັດລົມ ເປົ່າໃສ່ພັດລົມອະ. ເຮີ້ຍ ແລ້ວມັນກໍແບບ ມັນກໍໄດ້ຢູ່. ມັນໜຶບໆແມ່ນບໍ່? ດຽວຕ້ອງປະໃຫ້ມັນ ມັນຕ້ອງປະມັນແຂງ ໜຽວກວ່ານີ້ອີກໜ້ອຍໜຶ່ງກ່ອນຊະ. ແລ້ວຄລິບນີ້ຂ້ອຍໄດ້ແບບໝໍແທ້ ເບົາຫວານຂຶ້ນຕາແທ້. ອຸ້ຍ ມັນຍັງບໍ່ໜຽວຄັກເລີຍ. ເອົ້າ ມັນບໍ່ຍືດລົງລະເດ ເຮົາຕັກໃສ່ກີ້ກໍ ວຸບວັບ ປຸບວັບ ປຸບວັບ ປຸບວັບ. ດຽວ ວິບວັບ ເອີວະ. ທຳໄມຜົມໂຄດວິບວັບ FC ຢາກຈະເຂົ້າມາ. ສະປອນເຊີກໍເຂົ້າມາເລີຍ. ສະປອນເຊີເຍອະຈົນຜົມບວມ ຕົງໄຫນ? ສະປອນເຊີຢູ່ໃສດຽວນີ້ນະ? ດຽວງວດໜ້າອີກກ່ອນແມ່. ວ້າວ ເດ້ ເອີຍ ຈັກ ເດ້ ເດ້ ມ່ວງ ມ່ວງ ໝຸນ ໝຸນ ໂອ້ຍ ດຽວໝຸນໄມ້ຊິ. ອໍ ໝຸນໄມ້. ອີ່ຫຍັງເກາະ ຟອງສະໂນ ມາຖ້າ. ເອົ້າ ມັນບໍ່ລົງ ຊິກໍໄດ້ ມັນຊິຍ້ອຍແຫຼະ. ບໍ່ຍ້ອຍ ມັນຊິໄປຍ້ອຍ ມັນແຂງແລ້ວ ຢ່າສູ່ໄປຕ້ອຍມັນ. ແຂງຊັ້ນບໍ? ເອີ ມັນແຂງແລ້ວ ມັນແຂງໄວຈະຕາຍ. ມັນກິນໄວອາກາດ ຄົນລະແຂງ. ເລື່ອງນີ້ສອນໃຫ້ຮູ້ວ່າເຮົາຕ້ອງໄດ້ຈຸ່ມກ່ອນລະໄມ້. ອັນ ເຮົາເຫັນຄລິບໜຶ່ງນະ ເຮົາຈະຊາເລນໃຫ້ເບິ່ງເດີ. ໂອ້ຍ ຢ້ານເລີຍ ມັນຈະໝຸນໄດ້ເລີຍນະ. ບໍ່ ໂນ ໂນ. ອຸ້ຍ ອຸ້ຍ ເຈົ້າກໍໄດ້ ຕາຍເລີຍ. ອ້າຍບອກແລ້ວໃຫ້ອ້າຍຊິເຮັດແລ້ວອະ. ຕົວນີ້ມີສຽງ ເຮົາບໍ່ຢາກສ່ຽງ. ເອົ້າ ມັນຄືບໍ່ແຂງຕົວອື່ນ ຄືມີແຕ່ຕົວນີ້ມາແຂງ. ແຕະ ເອີ ຕົວນີ້ຜ່ານ ຕົວນີ້ຜ່ານ. ດຽວ ຕົວນີ້ຜ່ານທັງສີ່ບໍ່ໄດ້ອະ. ເອົ້າ ຕົວນີ້ຂອງໄອບີ. ເນຍ ຕົວທີແລກຄືເປັນຂອງອ້າຍ. ເອົາຊີມຄົນລະອັນ. ລ້າງມືແລ້ວ ໄດ້. ອຸ້ຍ ມີສຽງໄດ໋. ເດ້ ກອດ ເອົາຕົວນີ້. ດຽວໃຫ້ມັນຕຳກ່ອນ. ອຸ້ຍ ໄດ້ຢູ່ແດະ. ແຫງນຂຶ້ນ ແຫງນຂຶ້ນ. ໂອເຄ ກະຝາກເດີ ຖ້າໃຜມີວິທີທີ່ມັນເປັນກະຄອມເມັນລົງກ້ອງຄລິບໃຫ້ເບິ່ງແດ່ ແລ້ວກະຖ້າຕິດຕາມວ່າຕໍ່ໄປເຮົາຊິມາແບບເຮັດອີ່ຫຍັງ ຫຼືເຮົາຊິໄປຝອຍຢູ່ໃສເນາະ. ກະຝາກເປັນກຳລັງຈິດກຳລັງໃຈອັນນ້ອຍໆແນວໆໃຫ້ເຮົາແດ່ເດີ. ບາຍບາຍ.